ສປປ ລາວ ຕັ້ງເປົ້າວັນປູກຕົ້ນໄມ້ແຫ່ງຊາດ, ປີນີ້ຈະຕ້ອງປູກຕົ້ນໄມ້ໃຫ້ໄດ້ 990,000 ເບ້ຍ. ເປົ້າໝາຍປູກປ່າປີນີ້ຈະເປັນໄປຕາມທີ່ຕັ້ງເອົາໄວ້ຫຼືບໍ່? ໂດຍທາງກະຊວງກະສິກຳ ແລະ ປ່າໄມ້ໄດ້ໃຫ້ຮູ້ວ່າ ຈະຕ້ອງປູກຕົ້ນໄມ້ໃຫ້ໄດ້ 900,000 ກວ່າເບ້ຍ ເພື່ອສ້າງປ່າ ແລະ ພື້ນທີ່ສີຂຽວໃຫ້ກັບປະເທດ. ໂດຍໃນວັນທີ 20 ພຶດສະພາ 2025 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ ໂອກາດວັນປູກຕົ້ນໄມ້ແຫ່ງຊາດໃນວັນທີ 1 ມິຖຸນາ 2025 ທີ່ຈະມາເຖິງນີ້, ທົ່ວປະເທດມີແຜນການຈະສ້າງຂະບວນການປູກຕົ້ນໄມ້ໃນເນື້ອທີ່ 1,600 ກວ່າເຮັກຕາ ແລະ ຈະນຳໃຊ້ເບ້ຍໄມ້ 997,000 ກວ່າເບ້ຍ ພາຍໃຕ້ຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ ແລະ ເນັ້ນຢ້ຳວ່າຈະຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ເບື້ອງຕົ້ນ, ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ສ້າງຂະບວນການປູກຕົ້ນໄມ້ຢູ່ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 3 ເຮັກຕາ. ຊະນິດພັນໄມ້ທີ່ຈະນຳໄປປູກມີທັງໄມ້ດູ່, ໄມ້ຢາງ, ໄມ້ແຄນ 3,000 ກວ່າເບ້ຍ ແລະ ທົ່ວປະເທດມີແຜນເກັບແກ່ນພັນໄມ້ໃຫ້ໄດ້ 45,000 ກວ່າກິໂລກຣາມ, ກ້າເບ້ຍໄມ້ 24.3 ລ້ານກວ່າເບ້ຍ ແລະ ປູກໄມ້ 37,200 ກວ່າເຮັກຕາໃນປີ 2025 ນີ້. ນອກຈາກນີ້, ທ່ານ ລິນຄຳ ດວງສະຫວັນ ຍັງໄດ້ເນັ້ນຢ້ຳວ່າ ຖ້າຫາກໃນປີນີ້ພວກເຮົາພ້ອມກັນປູກຕົ້ນໄມ້ ຜູ້ລະໜຶ່ງຫາສອງຕົ້ນ ກໍຈະເຮັດໃຫ້ພວກເຮົາມີຕົ້ນໄມ້ເພີ່ມຂຶ້ນປະມານ 7 ຫາ 14 ລ້ານກວ່າຕົ້ນ, ພ້ອມທັງຮຽກຮ້ອງໃຫ້ປະຊາຊົນຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້, ຟື້ນຟູປ່າ, ຄຸ້ມຄອງໃຫ້ປ່າໄມ້ໃນປະເທດຢູ່ຢ່າງຍືນຍົງ. ທັງນີ້ທັງນັ້ນ, ການປູກຕົ້ນໄມ້ທີ່ດີກໍຕ້ອງຄຽງຄູ່ກັບການບົວລະບັດໃຫ້ຕົ້ນໄມ້ເຫຼົ່ານັ້ນເຕີບໃຫຍ່ ແລະ ປົກປັກຮັກສາບໍ່ໃຫ້ຖືກທຳລາຍ. ສິ່ງສຳຄັນອາດບໍ່ແມ່ນພຽງປະລິມານທີ່ປູກ, ແຕ່ຕ້ອງຄຳນຶງເຖິງສ່ວນທີ່ຢູ່ລອດ ເພື່ອທີ່ພວກເຮົາຈະໄດ້ມີພືດປ່າສີຂຽວ ເຕັມໄປດ້ວຍຄວາມອຸດົມສົມບູນໄດ້ຢ່າງຍືນຍົງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ້ ກົດແຊ ກົດຕິດຕາມ ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.